ສະບາຍດີພີ່ນ້ອງ, ພໍດີກາຍມາທາງບ້ານຄູນແກ້ວພີ່ນ້ອງ, ລົງມາສາຍຫ້ວຍອີ່ຫ້ຽນ. ພໍດີມາເຫັນດິນຢູ່ນີ້ ຖາມໄທບ້ານເຂົາເຈົ້າວ່າເພິ່ນຂຸດເອົາໄປໃສ່ວັດພີ່ນ້ອງ. ຄືຊິແມ່ນຜົນງານຂອງປາບັນດິດນີ້ແຫຼະພີ່ນ້ອງເອີຍ, ເພາະວ່າເພິ່ນມັກສ້າງວັດສ້າງວາ. ຈັກໜ້ອຍຊິເຂົ້າໄປເບິ່ງວ່າເພິ່ນຈະເອົາໄປວັດໃດ. ຂ້າພະເຈົ້າຊິເຂົ້າໄປຖາມຢູ່ວັດບ້ານຄູນແກ້ວເຮົານີ້ກ່ອນ, ເພາະວ່າເຫັນເພິ່ນກຳລັງມີການກໍ່ສ້າງວັດຢູ່. ເປັນໄປຕາມເປົ້າພີ່ນ້ອງເອີຍ, ກະແມ່ນກົນຈັກຂອງທ່ານບັນດິດ ດວງພະຈັນ ອີ່ຫຼີ ທີ່ເອົາອັນດິນເຂົ້າມາໃນວັດບ້ານຄູນແກ້ວ ເມືອງຄູນຄຳ ແຂວງຄຳມ່ວນເຮົານີ້ພີ່ນ້ອງ. ນີ້ຄູບາແຫຼ່ເພິ່ນກໍມາຕິດຕາມນຳກັນ ຫຼາຍຮ້ອຍລົດພີ່ນ້ອງ, ແຕ່ວ່າໜ້າເສຍດາຍມັນນອງກົນຈັກໂພດ. ຂ້າພະເຈົ້າຈະກັບບ້ານກ່ອນ, ຕອນບ່າຍຈັ່ງຊິກັບເຂົ້າມາເອົາຂໍ້ມູນຕື່ມວ່າຊິໝົດຫຼາຍປານໃດ. ໂອ້ ສຽງນອງລົດດ້າມພີ່ນ້ອງເອີຍ, ເພາະວ່າເຂົາເຈົ້າຊິທັນຖອກຕອນເຊົ້ານີ້, ຕອນບ່າຍແລ້ວເຂົາເຈົ້າຈັ່ງຊິປັບລະອຽດເລີຍ. ແຕ່ຕອນບ່າຍມາພໍ້ກັນໃໝ່ພີ່ນ້ອງ. ອັນນີ້ເປັນປ້າຍບໍລິສັດເພິ່ນພີ່ນ້ອງ. ເໝົາກໍ່ສ້າງ, ສ້ອມແປງ, ສຳຫຼວດ, ອອກແບບຂົວທາງ, ຊົນລະປະທານ, ເຄຫະສະຖານ, ເຂື່ອນໄຟຟ້ານ້ຳຕົກ. ຫຼັງຈາກເຮົາຜ່ານມາມື້ເຊົ້ານີ້ເນາະພີ່ນ້ອງ, ມາຍຸມາຍະເນາະ, ເພາະວ່າລົດເຂົາເຈົ້າກຳລັງແກ່ດິນມາ ເອົາລົດຈົກໆໄປ. ມາເຫັນດຽວນີ້ແລ້ວກະແປນອາດລາດເລີຍພີ່ນ້ອງ. ນີ້ໃຊ້ແມັກໂຄປັບພີ່ນ້ອງ, ຖືວ່າສີມືແນ່ນອນຢູ່ເນາະ, ລົດແມັກໂຄເພິ່ນກະຫຼາຍຮ້ອຍລົດ, ເປັນມູນຄ່າກະຊິຫຼາຍສິບລ້ານເຕີບພີ່ນ້ອງເອີຍ. ທັງນ້ຳມູກນ້ຳມັນ, ລົດຈົກ, ລົດລາກ, ລົດດ້າມ. ພະທ່ານບັນດິດ ດວງພະຈັນ ເພິ່ນກະຊ່ວຍເຫຼືອລ້າເນາະ. ກະອີງຕາມຄວາມເປັນຈິງ, ຊ່ວຍໄດ້ສ່ຳໃດກະຊ່ວຍໄປ, ຫຼືວ່າຄົນອື່ນເຮົາຢາກມາເຮັດບຸນ ຢາກມາສ້າງມາສາ ກະມາໄດ້ພີ່ນ້ອງ. ວັດບ້ານຄູນແກ້ວ ເມືອງຄູນຄຳ ແຂວງຄຳມ່ວນພີ່ນ້ອງ, ຢູ່ໃນຕົວເມືອງເຮົາເລີຍ. ອັນນີ້ກະຄ່ອຍສ້າງຄ່ອຍເປັນໄປ. ກະຫຼາຍບ່ອນທີ່ອັນທ່ານບັນດິດ ດວງພະຈັນ ເພິ່ນສ້າງເພິ່ນສາພີ່ນ້ອງ. ດຽວຂ້າພະເຈົ້າຊິໄປເອົາຂໍ້ມູນນຳຫຼາຍໆພື້ນທີ່ວ່າເພິ່ນໄດ້ມາຊ່ວຍບໍ່ ຫຼືວ່າຈັ່ງໃດເນາະ. ຄັນເຮົາຊິໄປເວົ້າກ່ອນກະຈັກໜ້ອຍເກີດຂໍ້ຜິດພາດແລ້ວເພິ່ນຊິຕຳໜິເຮົາໄດ້ເນາະ. ອັນນີ້ກະເຮັດໄປເພື່ອເປັນທີ່ລະລຶກໄວ້ເນາະ ວ່າຄັ້ງໜຶ່ງທີ່ທ່ານບັນດິດ ດວງພະຈັນ ໄດ້ສ້າງ ໄດ້ຊ່ວຍເຫຼືອເນາະ. ແຕ່ບໍ່ທັນໄດ້ໄປຫາເພິ່ນຊ້ຳວ່າຊິຂໍອະນຸຍາດເພິ່ນເອົາຄລິບໂຕນີ້ລົງນະ. ກະເຫັນຄຸນງາມຄວາມດີເພິ່ນກະເລີຍຖ່າຍໄວ້ພີ່ນ້ອງ. ອັນນີ້ກະບັນຍາກາດດ້ານຂ້າງເບື້ອງຊ້າຍພີ່ນ້ອງ, ຕົ້ນຄູນ ໃບຫຼົ່ນກະຕຽມອອກດອກແລ້ວພີ່ນ້ອງ. ປະຕູໂຂງ. ໂອ້ ຊື່ຄູບາບັນຊາ ແສງສຸລິໂຍ ເປັນເຈົ້າອາວາດວັດເດີພີ່ນ້ອງ. ຈຶ່ງຊິໄດ້ເຂົ້າໄປຖາມເພິ່ນວ່າ ເຮຍເພິ່ນໄດ້ມາຊ່ວຍນີ້ ຊິເປັນມູນຄ່າຫຼາຍປານໃດ ຫຼືວ່າຄ່າວໆເບິ່ງພີ່ນ້ອງ. ພໍດີມາພົບພໍ້ເພິ່ນນາຍບ້ານພີ່ນ້ອງ ທ່ານຄຳໃບ ສີບົວຄຳ ເພິ່ນໄດ້ມາ ປູນມາ ສີບົວຄຳ ແນວໂຮມເພິ່ນ. ພໍດີໄດ້ຊິມາຖາມເພິ່ນເລີຍພີ່ນ້ອງ ເອົາຂໍ້ມູນຕົວຈິງຫັ້ນແຫຼະ. ຄັນເຮົາຊິເວົ້າຜູ້ດຽວພັດເປັນໄປບໍ່ໄດ້ເນາະ. ຫຼືເພິ່ນມາເກັບມ້ຽນໄມ້ ນຳພາອ້າຍນ້ອງ ເພິ່ນນັດອ້າຍນ້ອງມາມ້ຽນໄມ້ມ້ຽນຕອກ ກະເລີຍວ່າເອົາຂໍ້ມູນຄ່າວໆໜ້ອຍໜຶ່ງພີ່ນ້ອງເອີຍ. ໝົດຫຼາຍປານໃດນີ້ອ້າຍ? ດິນດອນຕອນຫຍ້າເພິ່ນເອົາເຂົ້າມານີ້ ໂຕນີ້ 200 ລົດເນາະ. 200 ລົດ ໂອ້ ຫຼາຍສົມຄວນເດ້ເນາະ. ແມ່ນແຫຼະ ປະເມີນມູນຄ່ານີ້ກະຢາກສົມຄວນເນາະ ສົມຄວນ. ເອົາຄ່າວໆ ລົດ 400,000 ນີ້ໂຈ້ ລ້ານລະອັນ 40 ປະມານ 80 ເກືອບ ເກືອບ 100 ກວ່າລ້ານພີ່ນ້ອງ. ນີ້ ອັນນີ້ແຫຼະຜົນງານອັນໜຶ່ງຂອງທ່ານບັນດິດ ດວງພະຈັນ ພີ່ນ້ອງເອີຍ. ເພື່ອຊິປະສົບຜົນສຳເລັດນີ້ກໍບໍ່ແມ່ນງ່າຍ ລ້ວນແລ້ວແຕ່ເປັນຜົນງານເພິ່ນ. ນັບແຕ່ສິມພຸ້ນແຫຼະເພິ່ນເຮັດເນາະ ເພິ່ນສ້າງ. ໂອ້ ນັບແຕ່ສິມ. ແມ່ນແຫຼະ ອັນນີ້ແມ່ນເບິດເພິ່ນສ້າງນີ້. ໂອ້ ແບບຕັ້ງແຕ່ຮາກຖານຂຶ້ນມາເລີຍ. ແມ່ນແຫຼະ ຕັ້ງແຕ່ຮາກ ຖືວ່າຈົນຈົບເນາະ ຄັນບໍ່ມີຂໍ້ຜິດພາດກໍຖືວ່າຈົນສຳເລັດ. ແມ່ນ. ໂອ້ ຄັກແຫຼະ ຄັນວ່າເພິ່ນຊຸກຍູ້ຊ່ວຍເຫຼືອວັດບ້ານເຮົານີ້ ກໍຖືວ່າເປັນຜົນງານຂອງເພິ່ນ ແລ້ວກໍ ຖືວ່າເພິ່ນກໍຊ່ວຍເຫຼືອເຕັມທີ່. ໂອ້ ຊົມເຊີຍ ຊົມເຊີຍ ເຮັດໃຫ້ບ້ານເມືອງເຮົາກໍຈະເລີນໄປອີກບາດໜຶ່ງ. ໃຜມາກໍວັດເຮົານີ້ແຫຼະເປັນໜ້າເປັນຕາ ມາບ້ານຄູນແກ້ວ ເມືອງຄູນຄຳ ແຂວງຄຳມ່ວນກໍໄດ້ ເພາະວ່າມັນຢູ່ໃນຂອບເຂດເມືອງ ເທດສະບານ ຂອບເຂດເທດສະບານເມືອງເນາະ. ເປັນໜອງປູໜອງປາພຸ້ນ. ເອົາ ຂອບອົກຂອບໃຈທ່ານນາຍບ້ານເພິ່ນ ໃຫ້ເພິ່ນໄປເຮັດວຽກຕໍ່ພີ່ນ້ອງເອີຍ. ເອົາສັ້ນໆສ່ຳນີ້ ຂອບອົກຂອບໃຈກັບແນວໂຮມເພິ່ນ. ຂອບໃຈເຊັ່ນກັນ. ຂອບໃຈຫຼາຍໆ ຂອບໃຈຫຼາຍໆ. ມີແຕ່ຄັນວ່າເພິ່ນມາຜັນຂະຫຍາຍຕໍ່ ຈັ່ງຊິມາສືບຕໍ່ທາງເຮົາກໍໄດ້ເນາະ. ຂອບອົກຂອບໃຈ. ເຈົ້າ ເຈົ້າ. ເອົາ ຖືວ່າໂຊກດີພີ່ນ້ອງເອີຍ ໄດ້ມາເຫັນນາຍບ້ານເພິ່ນ ແນວໂຮມເພິ່ນ. ເອົາ ສຳລັບການກໍ່ສ້າງ ການຊ່ວຍເຫຼືອຂອງເພິ່ນແມ່ນອີ່ຫຼີເນາະພີ່ນ້ອງ. ທ່ານບັນດິດ ດວງພະຈັນ ເປັນຄົນກໍ່ຕັ້ງແຕ່ຮາກຖານຈົນຮອດປັດຈຸບັນ ຫຼາຍຮ້ອຍລ້ານແລ້ວ ມູນຄ່າ. ເອົາ ຂໍຫຍໍ້ສັ້ນໆສ່ຳນີ້ແຫຼະພີ່ນ້ອງ. ເມືອຫາກິນເຂົ້າກິນນ້ຳກ່ອນ ຂ້າພະເຈົ້າກໍໄດ້ ຂໍຝາກທຳບຸນທຳກຸສົນນຳກັນ. ຜູ້ໃດມີຈິດໃຈສັດທາກໍຂໍໃຫ້ລ່ຳໃຫ້ລວຍ. ຂໍມາຂອບໃຈທ່ານບັນດິດ ດວງພະຈັນເນາະ ຂໍຕາງໜ້າໝົດສູ່ຜູ້ສູ່ຄົນ ຂອບໃຈທ່ານຫຼາຍໆ. ມື້ໜ້າພໍ້ກັນໃໝ່ເນາະ ສຳລັບມື້ນີ້ສະບາຍດີ.